ບົດທີ 46 ເປໂຕ, ໂຢຮັນ ແລະ ຄົນຂໍທານ. ຄັ້ງໜຶ່ງມີຊາຍຄົນໜຶ່ງທີ່ບໍ່ສາມາດຍ່າງໄດ້. ທຸກມື້ລາວຕ້ອງມານັ່ງຢູ່ຕໍ່ໜ້າປະຕູພະວິຫານຂອງພະເຈົ້າ. ລາວຂໍເງິນຈາກຄົນທັງຫຼາຍທີ່ຍ່າງເຂົ້າມາພະວິຫານ ເພື່ອຊື້ອາຫານ ແລະ ເຄື່ອງນຸ່ງຫົ່ມ. ຕອນສວຍມື້ໜຶ່ງ ເປໂຕ ແລະ ໂຢຮັນໄດ້ຍ່າງເຂົ້າມາໃນພະວິຫານຂອງພະເຈົ້າ. ເມື່ອເປໂຕ ແລະ ໂຢຮັນເບິ່ງລາວ, ລາວຈຶ່ງຂໍເງິນຈາກພວກເຂົາ ເພາະລາວຄິດວ່າເປໂຕ ແລະ ໂຢຮັນຈະໃຫ້ເງິນແກ່ລາວ. ແຕ່ເປໂຕບອກລາວວ່າ, ພວກເຮົາບໍ່ມີເງິນ ຫຼື ຄຳທີ່ຈະໃຫ້ແກ່ເຈົ້າດອກ, ແຕ່ພວກເຮົາມີຄວາມຍິນດີທີ່ຈະໃຫ້ເຈົ້າ. ເປໂຕຈຶ່ງບອກຊາຍຄົນນັ້ນວ່າ, ໃນພະນາມຂອງພະເຢຊູ, ຈົ່ງລຸກຂຶ້ນ ແລະ ຍ່າງໄປ. ແລ້ວເປໂຕຈຶ່ງຊ່ວຍຈັບມືຂອງຊາຍຄົນນັ້ນຂຶ້ນ. ທັນໃດນັ້ນ ຂາຂອງລາວກໍມີກຳລັງຂຶ້ນ. ລາວຈຶ່ງໂດດຂຶ້ນ ແລະ ເຂົ້າໄປໃນພະວິຫານ ແລ້ວສັນລະເສີນພະເຈົ້າ. ເມື່ອຄົນທັງຫຼາຍໄດ້ເຫັນກໍອັດສະຈັນໃຈໃນການທີ່ເປໂຕໄດ້ເຮັດ. ແຕ່ເປໂຕກ່າວວ່າ, ຊາຍຄົນນີ້ຫາຍດີກໍເພາະລິດອຳນາດຂອງພະເຢຊູ. ດັ່ງນັ້ນຄົນທັງຫຼາຍກໍເລີ່ມສັນລະເສີນພະເຈົ້າ, ເພາະວ່າຄົນຂໍທານນັ້ນສາມາດຍ່າງໄດ້.